ຄວາມແຫຼະເນາະ. ສະບາຍດີ. ກໍຊິວ່າແນວນັ້ນຫັ້ນ. ນ້ອງເພັງ ຂໍອັນເຮັດເອງຕົວນັ້ນ ມາພີ້ເດ້. ຈະເອົາລົດ ເຮົາຊິມີລົດມາແຕ່ໃສ? ນ້ອງເພັງ ລົດແກ່ໃໝ່. ອ້າວ ແບກ ຄືດຳແທ້ ອ້າຍເກີງ ຄືດຳຄືລື. ຊອຍກັບໃຜ? ເຈົ້າຂອງໃໝ່ມາ ເຈົ້າຂອງເຂົາກໍເອົາລົງໃນຫົນທາງຫັ້ນແລ້ວ. ເຫັນບໍ່ແຕ່ລະເທື່ອ ມີແຕ່ເຮົາແບກມາພີ້ໄດ໋. ມັນບໍ່ໄດ້ຫຼາຍປານໃດລະວ່າໄມ້. ນີ້ແຫຼະພີ່ນ້ອງເອີຍ ທາງບ່າວຈ່ອຍຊື້ແຕງມາຝາກນາງລອຍ. ນາງລອຍ ຢາກກິນຢູ່ບໍ່ໝາກແຕງ? ຂອບໃຈເດີ. ໂດຍ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເນາະ. ມື້ນີ້ກໍຢູ່ທີ່ບ້ານນ້ອງລອຍພຸ້ນພີ່ນ້ອງ. ມື້ນີ້ອາດຈະມີຂ່າວດີມາແຈ້ງນ້ອງລອຍເລື່ອງນຳບ່າວລາວນັ້ນແຫຼະພີ່ນ້ອງເນາະ. ກໍຄືວ່າເລື່ອງບ້ານເລື່ອງຊ່ອງເພິ່ນພີ່ນ້ອງເນາະ. ພໍດີມື້ນີ້ກັບບ່າວລາວມາພໍດີພີ່ນ້ອງເນາະ. ທາງບ່າວຈ່ອຍກໍເຂົ້າມາບໍ່ທັນ ເພາະວ່ານັ່ງລົດຄົນລະຄັນກັນພີ່ນ້ອງເນາະ. ເພິ່ນນັ່ງລົດໃຫຍ່ມາກ່ອນພີ່ນ້ອງເນາະ. ເພິ່ນກໍມີວຽກຟ້າວມາຟ້າວເມືອນັ້ນແຫຼະ ເພິ່ນກໍໄດ້ພີ່ນ້ອງເອີຍ. ບ່າວຈ່ອຍກໍເລີຍຂີ່ລົດຈັກມາເນາະ. ກໍມື້ນີ້ກໍມາຫາທາງນ້ອງລອຍ ແລະກໍອ້າຍເກິ່ງ. ມື້ນີ້ພໍ້ເພິ່ນພໍດີພີ່ນ້ອງເອີຍເນາະ. ພວກທີມງານເຂົ້າໄປແລ້ວກໍບ່າວຈ່ອຍຊິເຂົ້າໄປທາງຫຼັງອີກພີ່ນ້ອງ. ໄປ. ເອົາ ບອກກໍຕ້ອງຟັງຄວາມແຫຼະເນາະ. ສະບາຍດີ. ກໍຊິວ່າແນວນັ້ນຫັ້ນ. ນ້ອງເພັງ ຂໍອັນເຮັດເອງຕົວນັ້ນ ມາພີ້ເດ້. ຈະເອົາລົດ ເຮົາຊິມີລົດມາແຕ່ໃສ? ນ້ອງເພັງ ລົດແກ່ໃໝ່. ອ້າວ ແບກ ຄືດຳແທ້ ອ້າຍເກີງ ຄືດຳຄືລື. ຊອຍກັບໃຜ? ເຈົ້າຂອງໃໝ່ມາ ເຈົ້າຂອງເຂົາກໍເອົາລົງໃນຫົນທາງຫັ້ນແລ້ວ. ເຫັນບໍ່ແຕ່ລະເທື່ອ ມີແຕ່ເຮົາແບກມາພີ້ໄດ໋. ມັນບໍ່ໄດ້ຫຼາຍປານໃດລະວ່າໄມ້. ນີ້ແຫຼະພີ່ນ້ອງເອີຍ ທາງບ່າວຈ່ອຍຊື້ແຕງມາຝາກນາງລອຍ. ນາງລອຍ ຢາກກິນຢູ່ບໍ່ໝາກແຕງ? ຂອບໃຈເດີ. ໂດຍ. ຢາກກິນແລ້ວ. ແນວໃດທາງບ່າວລາວມາມີຫຍັງມາບອກນະ? ບອກໄດ້ບໍ່? ລາວຊື້ປາ. ໂດຍ. ປາຫຍັງນະ? ປາຄໍ. ໂອ້ ລາວມາແຈ້ງຂ່າວດີຫຍັງບໍ່? ແຈ້ງເລື່ອງໄມ້ນີ້ແຫຼະ. ຫຍັງນະ? ໄມ້. ເລື່ອງໄມ້ບໍ່? ເອົ້າ ອໍ ບັດນີ້ແລ້ວເລີຍບໍ່? ແລ້ວ. ໂອ້ ດີໃຈນຳນ້ອງລອຍ. ແລ້ວແລ້ວພີ່ນ້ອງເອີຍ ເຫັນວ່າມື້ວານນີ້ຊ່າງຖາມ ໂດຍ ເລື່ອງເງິນ ມື້ນີ້ກໍຖືວ່າມີຂ່າວດີມາອີກ. ໂດຍ. ຖືບັດນີ້ແລ້ວເລີຍບໍ່ບັດນີ້? ແລ້ວ. ຮະ? ແລ້ວ. ແລ້ວ. ໂດຍ. ສະບາຍດີບ່າວ. ໂດຍ. ສະບາຍດີ. ສະບາຍດີ. ຄຸນລອຍເນາະ. ຄຸນລອຍ. ນີ້ແຫຼະທາງນ້ອງລອຍກໍໄດ້ ຢູ່ກັບລູກມື້ນີ້. ໂດຍ. ໂອ້ ຢູ່ກັນສອງຄົນເນາະ. ໂອ້ ມີໝາກແຕງ ບ່າວຈ່ອຍເພິ່ນເອົາໝາກແຕງມາຝາກເນາະ. ແມ່ນ. ນາງລອຍເຮັດຢູ່ເຮັດກິນບໍ່? ແມ່ນ ໃຫ້ເພິ່ນກິນ ເພາະວ່າເຮົາກໍບໍ່ມີຫຍັງໃຫ້ເພິ່ນດອກ ມີຂອງຕິດໄມ້ຕິດມືເລັກໆນ້ອຍໆ ມາຢ້ຽມມາຢາມເພິ່ນຫັ້ນນະ. ເຂົ້າມາໃກ້ໆ ຈົນຕິດແດງ ຫຼາຍເທື່ອກໍຕິດແດງຍ້ອນບຸນມີນີ້ແຫຼະ. ແມ່ນແລ້ວ. ອຸ້ຍ ບຸນມີ ອຸ້ຍ ເອີ ບຸນມີ ຢ່າມາ ເຈົ້ານະ ເຈົ້າຫງາຍຫຼັງ ຂ້ອຍຊິຄຸບນຳບໍ່ທັນ. ແມ່ນຫັ້ນແຫຼະ. ໃຜ? ບຸນມີຫັ້ນ ຄຸບເຈົ້ານັ້ນແຫຼະ ເຈົ້າຊິຫງາຍຫຼັງ. ນີ້ແຫຼະ. ບໍ່ແລ້ວ. ໂອ້ຍ ຂ້ອຍກິນຢາແລ້ວມື້ເຊົ້າ. ກິນຢາແລ້ວ. ຄືວ່າໄດ້ຍິນຂ່າວດີຈາກບ່າວລາວວ່າມື້ນີ້. ໃຜ? ຄືວ່າຂ່າວດີເພິ່ນຊິເອົາແຟນມາໃຫ້ບໍ່? ໂດຍ. ວັນທີ່ລໍຄອຍຄືຮອດແລ້ວເນາະ. ໂດຍ. ໂອ້ຍ ລູກໄປຍ່ຽວໃສ່ສົງແລ້ວ. ລອຍຖ້າຈັກມື້ລະແຟນ? ສອງມື້ ເຫິງແລ້ວ. ບ່າວນົງບໍ່ມີຫຍັງໃຫ້ເດີ. ໂດຍ ໂດຍ. ກໍບໍ່ແມ່ນແນວກິນ ແລ້ວກໍບໍ່ແມ່ນແນວຫຍັງດອກ. ໂດຍ ໄປສັ່ງນະ. ຈັ່ງວ່າ ແຕ່ວ່າບ່າວນົງຄິດວ່າຄືຊິມີປະໂຫຍດຕໍ່ນາງລອຍນະ. ເອີ. ໂດຍ. ບໍ່ຫຼາຍ ແຕ່ວ່າກໍບ່າວນົງເອົາໃຫ້ດ້ວຍຈິດດ້ວຍໃຈ. ໂດຍ. ຕາມກຳລັງບ່າວນົງແຫຼະ ບ່າວນົງມີສ່ຳນີ້ເດີ. ໂດຍ ໂດຍ. ຫຍັງແຫຼະ ເອົາໄດ້ແມ່ ເຮັດແນວໃດເອົາ. ສາທຸ. ມີແບບນີ້ແຫຼະພີ່ນ້ອງ ໃຫ້ ຂອບໃຈເດີ. ພໍດີ. ແມ່ນຫຍັງ ຮູ້ຈັກຢູ່ບໍ່ນັ້ນ? ຫຍັງ? ອັນນີ້ນະ. ເອີ ບໍ່ແມ່ນແນວກິນນະ ຢ່າເປີດໃຫ້ລູກກິນນະ. ຫຍັງນະ ຮູ້ຈັກຢູ່ບໍ່? ອັນນີ້ກໍ ໝາກຫຍັງອັນນະ? ຂ້ອຍເບິ່ງໝາກແຕງ ບໍ່ແມ່ນໝາກແຕງ. ເອົ້າ. ໃສໝາກແຕງ? ໝາກສາລີ. ເອີ ໝາກສາລີ ໝາກສາລີ. ໝາກສາລີ ໝາກເຂົ້າໂພດແມ່ນບໍ່? ໂດຍ. ອັນນັ້ນເດ ໝາກຫຍັງອັນນັ້ນ? ໝາກອັນນີ້ນະ ຂ້ອຍບໍ່ຮູ້. ໃຊ້ປິ່ນໃຫ້ເພິ່ນເບິ່ງແດ່. ນັ້ນເດ. ເອີ ໝາກຫຍັງເນາະ ເປັນສີ ກິນແຊບໃຫ້ເພິ່ນເນາະ. ອັນນີ້ເດ ບ່າວນົງ. ອັນນີ້ຜັກຫຍັງ ບ່າວນົງບໍ່ຮູ້ອັນນີ້. ຂ້ອຍບໍ່ຮູ້. ຜັກຊີບໍ່? ກິນເປັນບໍ່? ໂຕນີ້ກໍກິນໄດ້ ແຕ່ໂຕນີ້ແຮງກິນກັບ ປົ່ນກັບແຈ່ວນີ້. ໂອ້ຍ ສຸດຍອດ ປົ່ນກົບເຈົ້ານະ. ໂດຍ. ເຂົ້າປູກໂລດ ຈັ່ງໃດກົບຊິເບິດລະດູ. ຈັ່ງໃດອ້າຍກິນຊິຫາກົບບໍ່ໄດ້. ໄດ້ແລ້ວຕ້ອງປູກໄດ໋ ບໍ່ແມ່ນຊິໄດ້ແລ້ວເກັບໄວ້ ວ່າຖາມມື້ໜ້າວ່າປູກໃນໃສບໍ່ຈັກ. ປູກແລ້ວ. ບຸນມີຢ່າໄປເປີດສິນແມ່ແມ່. ເບິ່ງ. ບ່າວນົງກະປູກຄືກັນຢູ່ເຮືອນກະ ໂດຍ. ກໍເລີຍຊື້ໃຫ້ນາງລອຍນຳ ຊຳຊາເພິ່ນເຮືອນແລ້ວ ເພິ່ນຄືຊິມີແນວ ໂດຍ. ແນວຄົບແນວຂ້ຽວ. ຂ້ອຍຢາກໄດ້ຜັກບົວ ບ່າວນົງຊື້ໃຫ້ໄໝ? ໂອ້ ຜັກບົວບໍ່? ໂດຍ ໂດຍ ຂ້ອຍຍັງບໍ່ມີ ໄປຊິປູກ. ໂອ້ ອາດຈະຍັງບໍ່ແລ້ວ. ໂອ້ ຫັ້ນແລ້ວໂລດ. ຄັນແລ້ວກໍປູກເລີຍເນາະ. ປູກເລີຍໄດ໋. ເອີ ບ່າວນົງຊິຊື້ສຳມະນາ ບ່າວນົງກໍຊິປູກຄືກັນ. ໂດຍ ຜັກບົວຍັງບໍ່ມີຢູ່ໃນເຮືອນ. ຂ້ອຍຢ້ານແລ້ວເລີຍ ແລ້ວນ້ອງລອຍບໍ່ປູກເລີຍ. ໂອ້ຍ ປູກແລ້ວ ຜົວຂ້ອຍແຮງປູກ. ເອີ ຂ້ອຍຊິຖາມເບິ່ງ. ໄດ້ອັນນີ້ ເອົ້າ ກໍຖາມນີ້. ຖາມໃຜ? ຜົວຂ້ອຍ. ຖາມຜົວ ພຽງຖາມເຈົ້າແລ້ວ. ຂ້ອຍຊິຖາມເບິ່ງເດີ ມາມື້ໜ້າຂ້ອຍຊິຖາມວ່າປູກຫຼືຍັງ. ໂດຍ. ໃຊ້ເວລາຈັກອາທິດໜຶ່ງຫຼື 2 ອາທິດບໍ່? 2 ອາທິດ. ຕອນນັ້ນ ໃນມັນບໍ່ເສຍບໍ່? ເສຍແລ້ວ. ເອົ້າ. ບໍ່ເສຍ. ບໍ່ເສຍໄດ້ຍາກ ແຕ່ວ່າເກັບໄວ້ດີ ໆ. ບໍ່ແລ້ວ ມັນຊິບໍ່ເສຍໝົດຊອງນີ້. ໂອ້. ບໍ່. ມັນຊິບໍ່ເສຍເບິດຊອງບໍ່ລະເນາະ. ແມ່ນຄວາມນັ້ນແຫຼະ. ປະໄວ້ເຫິງ ບໍ່ຖາມມື້ໜ້າຈັກແລ້ວ. ຫາຍເບິດພຸ້ນນະ ກໍແບບບໍ່ເຫັນ. ໂອ້ຍ. ອັນນີ້ກໍເອີ້ນວ່າຖົ່ວພູນີ້. ອັນນີ້ນະ. ຖົ່ວພູ. ໂດຍ. ກິນແຊບ. ບ່າວນົງມັກກິນພືດທັນຍາໄມ້ ບໍ່ກິນແຕ່ຫຍ້າແຫຼະພໍ່ພີ່ນ້ອງ. ເອົາໃຫ້ບ່າວນົງເດີ ນ້ອງບຸນມີນີ້. ບໍ່ແລ້ວ. ບໍ່ໃຫ້ບໍ່? ບໍ່ໃຫ້. ໂຍ. ໃຫ້ລາວໄປລ້ຽງຊ່ອຍ. ໃຜຊິໃຫ້ ໃຜຊິໃຫ້ລູກ. ໂອ້ຍ ມັນຈອຍ ມັນຄະລຳໄດ໋. ຄະລຳບໍ່? ຄະລຳເລື່ອງໃດນະ? ຄະລຳ. ຄະລຳຄຳແຄບ. ໃຜຊິໃຫ້? ຂ້ອຍບໍ່ໃຫ້. ເຈົ້າບໍ່ໃຫ້. ໄອເດຍ ເອົາພຸ້ນຈອບຟັງວ່າເຂົາເວົ້າຫຍັງກັບເມຍຂ້ອຍ. ເອີ ອ້າຍເຄິ່ງລະແວງພໍ່ພີ່ນ້ອງ. ບໍ່ເປັນຫຍັງດອກ. ອ້າຍເຄິ່ງຫວງບໍ່ນີ້ນະ? ອ້າຍເຄິ່ງຫວງ ຈອບຟັງວ່າ ບ່າວໜຸ່ມກັບບ່າວຈອຍເວົ້າຫຍັງ. ບໍ່ໄດ້ຫວງໃດ ຕອນນັ້ນໃດ. ແມ່ນບໍ່? ແມ່ນ. ຕົວະ FC ບໍ່ຈັກ. ບໍ່ໄດ້ຕົວະ FC ອີ່ຫຼີ ບໍ່ໄດ້ເປັນຫ່ວງ. ເປັນຢູ່ຫັ້ນແຫຼະ ເພິ່ນເປັນຫ່ວງຢູ່ແຫຼະເນາະ. ຖ້າບໍ່ເປັນຫ່ວງເພິ່ນກໍ ບຸນເພັງໄປໃສເນາະ ອ້າຍຈອຍ? ຈັກ ໃຊ້ນ້ອງບຸນເພັງນະ. ຂຶ້ນກິນຂະໜົມຢູ່ເທິງ. ຄືໄດ້ຂະໜົມກິນ? ໄດ້ ມາຊີຝາກໃຫ້ ໃຜນະ? ບຸນເພັງກິນຂະໜົມ. ໃຜຊື້ມາ? ຊີຝາກມາແຕ່ໃສ? ຈັກແລ້ວ ຂ້ອຍບໍ່ຮູ້. ເອົ້າ. ບໍ່ລາວມາ. ໂອ້ຍ ນ້ອງລອຍຕົດໃຫ້ FC ຟັງວ່າ ບຸນມີເດີ. ຕາຍ. ບຸນມີປ່ອຍແກັສອອກຊີເຈນໃຫ້ດົມແລ້ວບາດນີ້. ມັນມັດແລ້ວ ມັນຍ່ຽວໃສ່ແລ້ວ. ແມ່ນບໍ່? ໂດຍ. ໂອ້ຍ ຢ່າພາໄປ ອີກ 1 ນາທີ. ອີກ 1 ຊົ່ວໂມງ. ຍ່ຽວອີ່ຫຼີບໍ່? ອີ່ຫຼີນັ້ນນະ. ຊຸ່ມບໍ່? ຊຸ່ມ. ໃສ່ແພມເພີດບໍ່ນີ້? ບໍ່ໄດ້ໃສ່ແພມເພີດ. ໃຫ້ເພິ່ນ ມັນແພງ ເອົາແພມເພີດນ້ອງເຮົາໄປລູກຫຼ້າ ເພິ່ງ ເພິ່ງ. ບໍ່ ນ້ອງກໍຢາກ ເອົາແພມເພີດແດ່ ມາໄວ. ບໍ່ຟັງເດີ. ບຸນເພັງເພິ່ນໄດ້ກິນຂະໜົມແຊບ ກິນຄົນດຽວເບິດແລ້ວບໍ່ຈັກ. ປະແມ່ ແມ່ບໍ່ໄດ້ກິນບາດນີ້. ແມ່ຈົນບໍ່ໄດ້. ບຸນເພັງ ເດືອນ ເດືອນ ເອົາແພມເພີດແດ່ ອາບເອີຍ. ບໍ່ມີຊິອາບໃນໃສ. ນ້ຳก๊ອກ ก๊ອກ ໃຫ້ຜົວສູບໃຫ້. ໃຫ້ FC ໃຫ້ຕາກ້ອງສູບໃຫ້ກໍໄດ້ແຫຼະ. ໂດຍ. ບ່າວນ້ອງຊິອາສາຢູ່ດອກ. ໂດຍ. ຂໍໃຫ້ຍອດວິວຂຶ້ນປັງໆນະ. ເພິ່ງ ກໍໄດ້ ເອັດຊ່ອງໄວ້ຍຳຫໍ່ ເຮີ້ຍ ເຮີ້ຍ. ຈົ້າໄປເອົາແມ່ ໂອ້ ບອກບໍ່ຟັງ. ປູມໄປປ່ຽນໃຫ້ພຸ້ນແລ້ວມາພີ້. ຍາກເນາະ ມີຕາກ້ອງນີ້ ຍາກບໍ່? ໃຊ້ຊີວິດລຳບາກບໍ່? ມີກ້ອງຫຼາຍເປັນ ມັນຍາກ. ຮະ? ບໍ່ໄດ້ຍາກ. ເອີ ຢ້ານວ່າເຫັນກ້ອງຫຼາຍແຕ່ລະມື້ ໂອ້ຍ ບໍ່ໄດ້ເຮັດຫຍັງເລີຍ ຫາແຕ່ສຳພາດ. ແມ່ນບໍ່ນ້ອງລອຍ? ບໍ່ ຄຸຍຫຍັງກັບຜົວຄືນ? ຄຸຍຢູ່ບໍ່? ຜົວເອົາໄວ້ຕອນຄືນນີ້ໄປຍິງກົບປາພໍໄດ້ກິນ. ແນວໃດ ເຂົາບອກໃຫ້ເວົ້າກັນກັບຜົວ ເວົ້າແນວໃດ? ຈຳໄດ້ບໍ່ເມື່ອວານ? ໂອ້ຍ ຂ້ອຍຈຳບໍ່ໄດ້ຕອນນັ້ນ. ເອົາແລ້ວ ບອກໃຫ້ປຶກສາກັນ ຂ້ອຍບອກແນວໃດຊັ້ນ? ເຮັດຮົ້ວ ຂ້ອຍຈຳໄດ້ແລ້ວ. ຫຍັງອີກ? ຫາພືດ. ຫຍັງອີກ? ໝົດເທົ່ານັ້ນ. ໄປຊ່າງ ນ້ອງລອຍບໍ່ໄດ້ຄຸຍກັບຜົວຊ່ຳນາ. ບໍ່ໄດ້ຄຸຍເລີຍ. ເວົ້າວ່າຊິບອກຜົວດອກ ຈັ່ງຊັ້ນຈັ່ງຊີ້ ວ່າມາບໍ່ເວົ້າ. ອ້າວ ຂ້ອຍເດ້ບໍ່ກ້າເວົ້າເລີຍ. ຮະ? ບໍ່ກ້າບອກບໍ່? ບໍ່ກ້າບອກ. ບໍ່ກ້າບອກຜົວບໍ່? ໂດຍ. ຢ້ານຫຍັງ? ໂອ້ຍ ມັນໃຫຍ່ແລ້ວ ຂ້ອຍນ້ອຍ. ຮະ? ຢ້ານລາວຮ້າຍບໍ່? ໂດຍ. ເອີ ລາວກໍຮ້າຍເຈົ້າຢູ່ບໍ່? ຈັກ ເອີ ຮ້າຍແລ້ວ. ບອກອີຫຍັງອ້າຍຈອຍ ຈານຈອຍ? ບອກໃຫ້ເພິ່ນອັນນັ້ນເດ້ ວ່າເວລາຜູ້ໃດມາກະເວົ້າກັບເພິ່ນດີໆ ຢ່າງຊັ້ນຢ່າງຊີ້ຫັ້ນແຫຼ້ວ. ເອີ ຂ້ອຍບອກແລ້ວຕອນນັ້ນ. ເພິ່ນຖາມກໍຕອບເພິ່ນ ກໍໄດ້ຕອບໄດ້ກໍຕອບ. ເອີ ແມ່ນ ເພິ່ນຍັງຮັກເພິ່ນຍັງແພງ. ຄັນເຈົ້າເວົ້າໄປເລື້ອຍໆ ມັນກໍບໍ່ແມ່ນ ເວົ້າຖຽງມັນກໍບໍ່ໄດ້ອີກ. ແມ່ນບໍ່ນ້ອງລອຍ? ເຂົາເວົ້າ ແມ່ນ ຖືກ ເຈົ້າເວົ້າ. ເຂົາກໍຢາກໃຫ້ພວກເຈົ້າໄດ້. ໂດຍ. ໃຜໄດ້ກໍພວກເຈົ້າໄດ້ ແມ່ນລະວ່າ. ໂດຍ. ເພິ່ນກໍຮັກເພິ່ນກໍແພງ ເພິ່ນກໍອັນນັ້ນແລ້ວ. ໂດຍ. ແລະຄືເຈົ້ານີ້ຖືກແລ້ວເນາະ. ເວົ້າຕາມຮູ້ເຫັນນັ້ນແຫຼະ. ແມ່ນ. ຜູ້ໃດບໍ່ຮູ້ບໍ່ເຫັນກໍຕອບເພິ່ນ ຖຽງເພິ່ນ. ແມ່ນ. ເພິ່ນກໍຢາກເບິ່ງເນາະ ເຫັນວ່າເພິ່ນ ຢາກໄດ້ ຊ່ອຍຄົນ ເພິ່ນກໍຕ້ອງເບິ່ງກັນ ຄືເພິ່ນເວົ້າຫັ້ນແຫຼ້ວ. FC ເວົ້າຫຼາຍຄົນເດ້. ເພິ່ນ FC ຫຼາຍຄົນກໍມີແຕ່ດີຕົນບຸນເພັງບຸນມີແຫຼະ. ແມ່ນຫັ້ນແຫຼ້ວ. ດີຕົນລູກໆເຈົ້າ ໂອ້ຍ ໃຫຍ່ຂຶ້ນມາຊິເປັນຈັ່ງໃດເນາະ ເປັນຄົນນີ້ໄດ໋. ແມ່ ຖິ້ມແລ້ວບັດນີ້ ຊິໄປປູກແລ້ວບໍ່? ປູກເປັນຢູ່ບໍ່ນ້ອງລອຍ? ໝົດ ປູກຕອນແລງນີ້ກໍໄດ້ດອກ ຄັນລູກຂຸດ. ຕອນແລງກໍໄດ້ ຕອນເຊົ້າກໍໄດ້ ຕອນເວັນກໍໄດ້. ຢາກໃຫ້ປູກ. ໃຊ່ວ່າຊິແລ້ວລະ ໃຫ້ມັນແລ້ວກ່ອນຈັ່ງຊິປູກ. ປານນັ້ນໃຫ້ ບໍ່ວ່າຊື້ມາ ເຈົ້າຍັງບໍ່ແລ້ວ ເຂົາບໍ່ຊື້ເລີຍ. ເຮົາກັບດິນບໍ່ຫຼາຍ ເນາະ ໜ້ອຍດຽວ. ຂອງອ້າຍເກິ່ງນີ້ໄຄແນ່ ດິນມັນງາມ ມັນພຽງ. ແມ່ນ. ດິນແຖວເຮືອນບ່າວນົງເປັນດິນອັນນັ້ນ ດິນລຸກລັງບໍ່? ເອີ ລຸກລັງ. ຈົນໄດ້ເອົາດິນທາງອື່ນມາໃສ່. ແມ່ນ. ແບບນີ້ແຫຼະເນາະ ໃຫ້ຕອບແບບນີ້ແຫຼະເນາະ ທີ່ວ່າຖາມໄປວ່າ ເຈົ້າເວົ້າໄປທາງໃໝ່ມັນບໍ່ໄດ້. ລູກໄດ້ບໍ່ໄດ້ກິນເຂົ້າ. ໄປຫຍັງບໍ່ໄດ້ກິນເຂົ້າ ເປັນແນວໃດ? ເຂົ້າທ່ຽງໃດຍັງ. ເອີ ຄືບໍ່ພາເພິ່ນກິນ? ມັນນອນ ຫັນໄປລຸກ. ເອີ ລົບກວນບໍ່ນີ້ ໃຫ້ເພິ່ນໄປກິນເຂົ້າບໍ່? ໂດຍ ເງິນກິນເຂົ້າ. ກິນເຂົ້າອັນນັ້ນ ເຂົ້າສະເລັກຫັ້ນແຫຼະ. ເຂົ້າສະເລັກນະ. ໂອ້ ນາງລອຍຮູ້ຈັກຊື່ຝຣັ່ງນີ້ ເຂົ້າສະເລັກ. ບໍ່ທຳມະດາເດ້ ນາງລອຍອິນເຕີເດ້. ຕ້ອງມີການວ່າແລ້ວເນາະ ເຮົາບໍ່ແມ່ນເນາະ. ພຽງເພິ່ນໄດ້ຂອງໃໝ່ໃຫ້ພີ່ນ້ອງ. ໂອ້ຍ ນັ່ງຜູ້ດຽວຢູ່ບ້ານ ເສີມສວຍເພິ່ນໄດ້. ບໍ່ແມ່ນວ່າເດ້ ບໍ່ແມ່ນກໍຊິໃຫ້ຕອບວ່າແມ່ນ ມັນເປັນໄປບໍ່ໄດ້ເດ້ເນາະ ບໍ່ຄຳ. ນີ້ແຫຼະ ທາງນາງລອຍກໍໄດ້ ເວົ້າວ່າຊິເຮັດຖີ່ໆ ຄືເຮັດຫ່າງໄດ້ຫົວ ບໍ່ນາງລອຍ? ໃຊ່ ຜົວແລ້ວເຮັດ. ຜົວແລ້ວເຮັດ. ໂດຍ. ມາມື້ໃດກໍຍັງຄືເກົ່າຢູ່ ຍັງຊ່ຳນັ້ນ. ຄັນງົວໄດ້ກໍພໍບໍ່? ໂດຍ. ແຖວນີ້ບໍ່ມີໝູບໍ່ແຖວນີ້? ໂອ້ຍ ບໍ່ມີນະ. ໂອ້ ຄັນບໍ່ມີກໍ ໝູ່ອ້າຍພໍ່ນຸດຫັ້ນສັດປູກເອົາໄວ້ ປູກໄວ້. ແບ້ເດ້ ກິນເຂົ້າຫັ້ນເດ້ ແບ້ຄືກັນຫັ້ນແຫຼະ. ແບ້ ແບ້ເພິ່ນກໍມີບໍ່? ມີ ມີແຕ່ມັນຍັງບໍ່ຫຼາຍ ບໍ່ຫຼາຍໆ. ມີໝູ ໄກ່ ຢ້ານແຕ່ໄກ່ຢ້ານແຫຼະ. ໂດຍ. ຫຍັງເລີຍ? ບ່າວນົງກໍຊິຈົບພຽງເທົ່ານີ້ກ່ອນ ເນາະ ນ້ອງລອຍ. ໄດ້ຫຍັງກິນເຂົ້າທ່ຽງມື້ນີ້? ກິນປາ ຂ້ອຍວ່າ. ເອົາປາມາແຕ່ໃສ? ປາຜົວໄປເຍືອງຄືນນີ້ແຫຼະ. ປາຫຍັງ? ປາຄໍ ປາຄໍ. ປາຄໍ. ໂດຍ. ເຈົ້າຊິໄປຫາປາບໍ່ມື້ນີ້? ບໍ່ເລີຍ. ໃຜຍັງພຸ້ນ? ຫຶ? ໃຜຍັງ? ເຮີ້ຍ ພຸ້ນເດ້ ທາງ ເຮີ້ຍ ທາງ ວ້າວ ຄືເປັນຕາຢ້ານແທ້. ຄື ເອີ ຢູ່ທາງຫັ້ນບໍ່? ຢູ່ທາງພຸ້ນ. ໃຜຍັງບໍ່? ເອົ້າ ເຈົ້າບໍ່ຖາມ ຂ້ອຍກໍຊິຖາມໃຜ? ຖາມໝໍຈ້ອຍຫັ້ນແຫຼະ ໝໍຈ້ອຍ. ບໍ່ຮູ້ແຫຼະ ແຕ່ວ່າເຫັນຄົນຢູ່. ຖາມບ່າວນົງກໍ ບ່າວນົງຢູ່ໃກ້ຢູ່ ຂ້ອຍກໍຊິຮູ້ຈັກບໍ່? ບ່າວນົງກໍເຫັນຢູ່ ແຕ່ບໍ່ຮູ້ຈັກຄົນດອກ. ຍ່າງ ຍ່າງຄືນັກເລງ. ຄືວ່າເຈົ້າກິນເຫຼົ້າບໍ່ມື້ນີ້? ບໍ່ ບໍ່ໄດ້ກິນ. ຄືເວົ້າແປກແທ້ບັດນີ້. ອັນນີ້ເປັດລະການເດີ. ຮະ? ບໍ່ໄດ້ກິນ. ຕົວະຂ້ອຍບໍ່ ນ້ອງລອຍ? ບໍ່ ຂ້ອຍບໍ່ໄດ້ຕົວະ. ເຈົ້າມີຫຍັງຊິເວົ້າ? ຂ້ອຍແຮ່ງບໍ່ມີຫຍັງກັບໃຜນະ. ອັນນີ້ ໃຫ້ຜົວເວົ້າວ່າບໍ່ມີກັບໃຜ ບໍ່ມີກັບໃຜ. ອ້າວ ຂ້ອຍຄືກັນອີ່ຫຼີວ່າເຈົ້າ. ມັນຊິກ່ຽວກັນໄດ້ຫຍັງ ເຈົ້າບໍ່ມີກໍໄດ້. ເອົາຫຍັງດັງໄຟແຕ່ລະມື້? ອ້າວ ເຈເຊອຸຢາ. ເອີຍ ເກີງຫຍັງ ໂຊເຊ ໂຊເຊເຊຍ ແມ່ນບໍ່ ນ້ອງລອຍ? ໂດຍ. ເອົາຢູ່ຫັ້ນ ຢູ່ເຕົານະ ເປັນໄງ? ປີ້ງອີຫຍັງ? ປີ້ງປາ. ປີ້ງປາ. ປາຜົວເຈົ້າຫາເດ້ ເອົາມາກິນ. ຊິໃຫ້ກິນນຳບໍ່? ກິນ. ວ່າໄດ້ຫຼາຍ ໄດ້ຫຼາຍບໍ່ປານະ? ພໍໄດ້ກິນ. ເຈົ້າໄປສອນອັນໃດນ້ອງລອຍ? ໂອ້ຍ ໄປສອນຕອນຝົນຕົກນີ້ເຈົ້າເມືອ. ຂ້ອຍໄປກັບບັນເພັງ ໂອ້ຍ ຫາຊິກິນບໍ່ໄດ້ຮອດປາຊ້ຳ. ໄປສອນບໍ່? ມີແຕ່ປີກ ປີກລ່ອນແຕ່ຫຼາຍໆ ປີກແລແຕ່ໃຫຍ່ໆ ນີ້ສ່ຳນີ້. ສ່ຳໂປ້ມືນີ້. ເອົາມາເຮັດແນວໃດປີກ? ໂອ້ ຂ້ອຍແຮ່ງຢ້ານ ມັນຖອກຖິ້ມ. ເປັນຫຍັງບໍ່ຜົວຢູ່ເນາະ? ນ້ອງລອຍເປັນຫຍັງນີ້? ບໍ່ຈັກແລ້ວ. ຈະເອ ຈະເອ ອະໄລ ໄດ້ຍິນແຕ່ຫຍັງກັນ? ມີຈາບໍ່ລະເກດນະລະ. ດີໃຈບໍ່ນ້ອງ ນ້ອງລອຍ ມື້ນີ້ມີຄົນເຂົ້າມາຫຼາຍນະ? ດີໃຈ. ດີໃຈຕິ? ໂດຍ. ອີຫຍັງ ວ່າເຈົ້າເຮັດຫຍັງຫັ້ນນະ? ບໍ່ຈັກເດ້ ຂ້ອຍບໍ່ຮູ້ ຂ້ອຍບໍ່ຢາກຂະໜົມ ຂ້ອຍບໍ່ຢາກກິນ. ເອົາມາ ນັ້ນ ນັ້ນ ຢ່າຖິ້ມຊະຊາຍນີ້ ບ່າວລາວເຫັນ ບ່າວລາວຫາຍໄດ໋. ກິນເລີຍ ກິນໝົດໄໝລູກ? ບອກໄວ້ໃຫ້ສົ່ງນ້ອງ. ເຫັນເພິດຫັ້ນເດ້. ຄືໄດ້ອັນນັ້ນຫຼາຍແທ້ ມັນແພງ. ປາດໂທ້ ໃສ່ເສື້ອຜ້າງາມຂຶ້ນເລີຍບາດນີ້. ອີຫຍັງໃນຜົມນີ້? ອີຫຍັງ ອີຫຍັງ ເຂົາເອີ້ນອີຫຍັງໃນຜົມນີ້? ກິບບໍ່? ກິບ. ຕາເຮີມ. ຕິດໃຫ້ຕິ ຕິດອີກ ຕິດອີກໃນຫົວ ຕິດຫຼາຍໆເລີຍ. ແລ້ວນັ້ນບໍ່ນົງເອົາມາ ຕິດໃຫ້ແມ່ ເອົາມາອີຫຍັງ? ເອົາມາຫຍັງເພິ່ນ? ຂະໜົມບໍ່? ເອົາມາຫຍັງ? ເຂົ້າຈີ່. ມື້ວານນີ້ບໍ່? ເອີ ກິນໝົດ. ກິນໝົດ. ເຈົ້ານະ? ເພງນີ້ ເພງ ໄປໃສ່ ໄປໃສ່ ຂ້ອຍຢາກແລ້ວໄດ໋. ເອົາໄວ້ ເອົາໄວ້ ເອົາໄວ້ນຳພໍ່ແມ່. ວານນີ້ໄດ້ກິນ ພໍ່ເຈົ້າຢາກກິນ ເຂົ້າຈີ່ບໍ່? ໄດ້ກິນບໍ່? ເອົາໄວ້ນຳພໍ່ແດ່ ພໍ່ຢາກກິນ. ຊື້ໃຫ້. ພໍ່ຈະມີເລີຍ. ພໍ່ບໍ່ໄດ້ກິນ ລູກກິນໝົດ. ບໍ່ແມ່ນເຈົ້າບໍ່? FC ເວົ້າຜູ້ໜຶ່ງນະ ແມ່ຜູ້ໜຶ່ງເພິ່ນເວົ້າຈັ່ງໃດວະ ລືມແລ້ວ. ເພິ່ນເວົ້າກ່ຽວກັບການໃຫ້ຂະໜົມລູກນີ້ແຫຼະ. ຈົນບັດໃຫຍ່ຂຶ້ນມານີ້ ແຂ້ວຫ້ຽນບໍ່? ເອີ ເພິ່ນວ່າ ຖ້າເອົາຂະໜົມໃຫ້ ຖ້າເອົາຂະໜົມໃຫ້ແມ່ ທ ຖ້າເອົາຂະໜົມໃຫ້ແມ່ ແລ້ວແມ່ ລູກນະກິນນົມແມ່ໃຫຍ່ມານະ ລູກຊິແຍ່ງ ແຍ່ງແມ່ກິນເບິດ ແຍ່ງຊັ້ນອາຫານ. ຈັກວ່າເຄີຍ ບຸນເພັງນີ້ຈັກວ່າເຄີຍແບບ ເຄີຍວ່າ ປານີ້ ທາງແມ່ນີ້ກິນຂະໜົມຫຼາຍ. ອັນນີ້ວ່າປາ 10 ໂລນະ 10 ໂລ ມັນໃຊ່ໂລນະ ເອົາ ເຈົ້າເວົ້າກິນອີກ 10 ໂລ ໃຜເວົ້າ ເຈົ້າເວົ້າແລ້ວ ເວົ້າກິນອີກ 10 ໂລ ປາ ຕັບພື້ນ. ອ້າຍບຸນເກິ່ງ ຫາຫຍັງອ້າຍບຸນເກິ່ງ? ຫ້ວຍ ອ້າຍບຸນເກິ່ງຕັ້ງພຸ້ນໂວຍວາຍແລ້ວນີ້ນະ ເດືອດແລ້ວ. ເພິ່ນດີໃຈຫຼືເພິ່ນດີໃຈ.